ກໍເລືອກເອົາແຕ່ສອງບານນີ້ ມີກຣຸບ ດີລີດຕົວນີ້ອອກ ພິມໂຕໝູນແມ່ນໂຕ Q ຕິ Q ໝູນໃຫ້ໄດ້ 90 ແລ້ວກໍສາຍເສັ້ນ ປິດປະຕູ ກົດຕົວ M ກັອບປີ້ຕົວທີ່ມີ ແລະ ວິທີການວາງ ເຮົາກໍມາເບິ່ງປະຕູເຮົາກ່ອນ. ປະຕູເຮົານີ້ລະດັບເທິງ ກໍຖືວ່າເປັນລະດັບຂອບຂອງປ່ອງຢ້ຽມ ເຮົາກໍສາຍເສັ້ນຕົວນີ້ມານີ້ ກໍສາຍເສັ້ນຕົວນີ້ມາທາງນີ້ ເພື່ອໃຫ້ເປັນແລວໃນການວາງປ່ອງຢ້ຽມ. ເຮົາກໍສາມາດວາງໄດ້ເລີຍ ຍ້າຍປ່ອງຢ້ຽມໄປ M ອາຈານກໍມາວາງຕົວນີ້ ແຖວເຄິ່ງກາງ ແລ້ວກໍເລື່ອນອອກມາ ນີ້ ເຮົາຕ້ອງໄດ້ອີງໃສ່ຕົວນີ້ ກົດຄອນໂທລ ວາງໃສ່ນີ້ ເຮົາກໍຈະໄດ້ບ່ອນວາງເນາະ. ຍັງເຫຼືອທາງດ້ານນີ້ ເຮົາກໍກັອບປີ້ເນາະ ກັອບປີ້ອອກມາໜຶ່ງ ກົດຕົວ Q ເພື່ອໝູນ ກົດຕົວ M ເພື່ອຍ້າຍ ເດົາໆ ຢູ່ແຖວໆ ນີ້. ພວກຊ່ອງລົມລະບາຍອາກາດ ລອງກົດຕົວ R ເນາະ ລອງ ອາດຈະຄວາມຫ່າງຈະ 20 30 ອັນນີ້ລອງເຮັດໃຫ້ມັນມີຄົບ. ແລ້ວເມື່ອໄດ້ແນວນີ້ເນາະ ເຮົາວາງປ່ອງຢ້ຽມແລ້ວກໍສາມາດເຈາະ ກົດຕົວ R ຂີດເສັ້ນແຈເທິງມາໃສ່ແຈລຸ່ມ ແຈລຸ່ມໄປໃສ່ແຈເທິງ ແນວນີ້ກໍໄດ້. ຂໍໃຫ້ຂີດ ກົດຖືກເຄື່ອງໝາຍຄູນ. ໂອເຄເນາະ ເມື່ອເຮົາໄດ້ນີ້ກໍກົດຕົວ P ເພື່ອຍູ້ຝາເຂົ້າ. ເມື່ອເຮົາຍູ້ຝາເຂົ້າແລ້ວກໍກົດເລືອກປ່ອງຢ້ຽມ ກົດສອງໂຕ ກົດຄອນໂທລເລືອກ ກົດຕົວ M ແລ້ວກໍຍ້າຍວາງ. ລືມເລືອກຕົວນີ້ເນາະ ເປັນຫຍັງ? ວຽກຕໍ່ໄປກໍເຊັກເບິ່ງເນາະ ປ່ອງຢ້ຽມສົມບູນ ເພາະບາງປ່ອງຢ້ຽມມັນກັບກັນ ຄືເຮົາເຫັນນີ້ ປ່ອງຢ້ຽມຕົວນີ້ມັນເຫັນຕົວໃນ ເຮົາກໍຕ້ອງໄດ້ຄລິກຂວາຟລິບມັນ ຟລິບກຣີນນະ ໃຫ້ມັນປິດ ເຫັນຕົວປິດ ໃສ່ຕົວຟລິບເອົາ. ໂອເຄເນາະ ຕົວນີ້ປົກກະຕິ ປົກກະຕິດີ. ຖືວ່າຊັ້ນທີໜຶ່ງເຮົາກໍສົມບູນ ໄປເຮັດໂຕຊັ້ນທີສອງ ຂັ້ນຕອນຄືກັນ ຄືກັນແນວໃດ ເຮົາກໍສາຍເສັ້ນກ່ອນ ນີ້ ສາຍແລວມາກ່ອນ. ເນາະ ກໍປະມານນີ້ ເຮົາກໍຕົວເສັ້ນຕົວນີ້ລຶບອອກ ສັບສົນ ກໍຈັບຕົວນີ້ມາເລີຍເນາະ ຕົວໃດທີ່ມີແລ້ວກັອບປີ້ມາ ອາຈານມັກໃຊ້ຕົວທີ່ມີ ຄອນໂທລ ກໍວາງໃສ່ຈຸດແລວເທິງນີ້ ເລື່ອນມາ ເດົາໆ ຢູ່ແຖວໆກາງນີ້ ກໍເລື່ອນອອກ ເລື່ອນໃກ້ໆກັນແຫຼະ ຄອນໂທລມາ ຄັນເຮົາວາງເປັນລະບຽບລຽນກັນ ກໍຈະລຽນກັນ ກໍກັອບປີ້ມາທາງນີ້ ກົດຕົວ Q ເພື່ອໝູນ ກົດຕົວ M ກົດຄອນໂທລກໍໄດ້ເນາະ ເພື່ອຍົກເລີກກັອບປີ້ ກໍວາງໄປ ວາງໄປເລື້ອຍໆ. ຖື ທີ່ເຫຼືອເຮົາກໍພິມຕົວ R ເພື່ອຂີດພື້ນທີ່ຈະຕັດ. ອັນນີ້ບໍ່ໃສ່ປ່ອງຢ້ຽມ. ຢາກຫຼົງເນາະ ລຶບອອກຕົວນີ້ທີ່ສັບສົນ delete ເອົາ. ຕົວນີ້ກໍ delete ເອົາ ມັນຫຼາຍຕາ. ອັນນີ້ ຕົວນີ້ກໍ delete ເອົາ ຈົ່ງໄວ້ແຕ່ຕົວໃຊ້ງານ P P ແຫຼະ ໃຫ້ມັນເຈາະໄດ້. ກົດສອງເທື່ອກໍໄດ້ເນາະ ບໍ່ຕ້ອງລາກເມົາ ກົດລົວໆສອງບາດ ມັນກໍຈະຕັດໃຫ້. ຍົກຕົວຢ່າງນະ ມີຫຍັງສອງບາດ ເຮົາກໍກົດຕົວ P ເນາະ. ຄັນເຮົາຢາກເຈາະໄປຟາກພຸ້ນນີ້ ກົດສອງເທື່ອຢູ່ນີ້ ເອົາ ສອງເທື່ອ ຂີດກໍໄດ້ເນາະ ຍູ້ເອົາກໍໄດ້. ຍັງເຫຼືອຟາກນີ້ອີກ. ພາຍຫຼັງທີ່ເຮົາຕັດແລ້ວ ວຽກຕໍ່ໄປກໍແມ່ນຈັບວາງ ຕົວນີ້ກໍຈັບວາງ. ວາງໃຫ້ເປັນລະບຽບ. ຟາກນີ້ເຮົາກໍ copy ຟາກນັ້ນມາໃສ່. ແລ້ວກໍ flip ສີແດງເນາະ flip ບໍ່ລະ flip ກໍປ່ຽນນີ້ flip green flip along green. ຍັງເຫຼືອຂັ້ນໄດເນາະ ເຮົາກໍເອົາຂັ້ນໄດໄປວາງໃສ່ ກົດຕົວ M ຕົວນີ້ມາວາງໃສ່ນີ້ ວາງໄປກ່ອນເນາະ ບໍ່ຮູ້ຂະໜາດແທ້ເທື່ອ. ເວລາເຮົາວາງເນາະ ເຮົາກໍຕົວ M ເລື່ອນມາໃສ່ພື້ນນີ້ ກັບດ້ານໃສ່ flip green ຕົວ S ເພື່ອປັບຂະໜາດ. ເຮົາກໍຈະເຫັນວ່າເນາະ ບ່ອນທາງຂຶ້ນຂັ້ນໄດນີ້ ກໍຈະເນັ້ນແຕ່ຢູ່ບ່ອນນີ້ເດ້. ຍັງເຫຼືອຕົວ M ບໍ່ໃຫ້ມັນກາຍຝາ. ກໍຈະເຫັນວ່າບ່ອນຂຶ້ນນີ້ກໍຈະຢູ່ສ່ວນນີ້ ແລ້ວບາດນີ້ເຮົາມາແລໃສ່ບ່ອນນີ້ ຂັ້ນໄດເຈົ້າກໍຊິຢູ່ແຖວໆນີ້ເດ້. ຄັນຊັ້ນບ່ອນນີ້ເຈົ້າກໍຕ້ອງໄດ້ເຈາະ ກົດຕົວ L ກໍເດົາໆເບິ່ງເນາະ ແລ້ວຈຶ່ງມາແປງຕາມຫຼັງ. ຕົວນີ້ອາດຈະກວ້າງປະມານ 1 ແມັດ ບ່ອນຂຶ້ນ. ຕົວນີ້ກໍຍາວເຂົ້າໄປ ແມັດ 20 ບໍ? ທີ່ເຫຼືອກໍເຈາະພື້ນລົງ ເພາະຂັ້ນໄດຈະຂຶ້ນນີ້ເດ້. ອັນນີ້ກໍ delete. ວຽກຕໍ່ໄປກໍແມ່ນເພື່ອໃຫ້ງ່າຍຕໍ່ການຈັດການ ເຮົາກໍສາມາດສ້າງ layer ຄວບຄຸມ ແລ້ວ layer ກໍໃຊ້ຫຼາຍອັນ ຫຼາຍປະໂຫຍດ. ກົດຕົວ B ກົດຕົວ B B ເພື່ອດຶງເອົາພວກນີ້ມາ ແລະ ເລື່ອນໄປຫາຄຳວ່າ layer ຈະມີຫຼາຍອັນ. ອາຈານກໍຊິສ້າງຕົວໃໝ່ນະ ຂຽນວ່າແຜ່ນ 1 ແລ້ວກໍສ້າງໃຫ້ມາແຜ່ນ 2 ກໍທາສີ ແລ້ວກໍເອົາເຄື່ອງມື layer ຢູ່ເທິງມາໃສ່. ເລືອກເອົາຕົວນີ້ເປັນແຜ່ນໜຶ່ງ ເມື່ອນີ້ແຜ່ນໜຶ່ງ ນີ້ລະແຜ່ນສອງ. ແລ້ວຂໍ້ດີຂອງການເຮັດເລເຢີແມ່ນຫຍັງ? ປິດເປີດໄດ້ເດ້. ອາຈານຊິປິດເປີດໂຕແຜ່ນໜຶ່ງ ໄດ້ບໍ່ລະ? ທາສີກັນເນາະ. ໄດ້ເນາະ. ອັນນີ້ແຜ່ນສອງ ແຜ່ນສອງເນາະ ໄດ້ຢູ່. ບາດນີ້ຂໍ້ດີເນາະ ກໍຄືແມ່ນຫຍັງ? ເວລາເຮົາຊິເອົາໂຕນີ້ມາວາງ ກົດຕົວ M ລະວາງ ວາງໃສ່ນີ້ ເຮົາກໍຈະເຫັນວ່າ ໂອ້ ບ່ອນຊິແປງນີ້ແຖວໆນີ້. ກົດຕົວ P ຍູ້ຕົວນີ້ເຂົ້າ ກໍຈະງ່າຍກວ່າ. ຕົວນີ້ກໍ ຕົວນີ້ບໍ່ເຖິງເນາະ ຕົວ S ເດ້ ດີແທ້ນີ້ ປິດຕົວໜຶ່ງ ກົດຕົວບັກບານເນາະ ປິດຕົວໜຶ່ງ ໂອເຄ ແປງຕົວນີ້ງ່າຍ. ນີ້ປິດຕົວສອງນີ້ ແປງຕົວນີ້ ເວລາປິດມັນບໍ່ໄດ້ເສຍເນາະ. ຕົວນີ້ກໍຍື່ນມາທາງໜ້າໜ້ອຍໜຶ່ງ ເປີດສອງອັນເນາະ S ເດ້ ເພື່ອຍື່ນມັນພໍດີກັບຕົວນີ້ ຕົວນີ້ກໍຍົກຂຶ້ນໃຫ້ມັນເຖິງຕົວນີ້ເດ້ ກໍພໍໄດ້ຢູ່. ແລະ ພື້ນຕົວນີ້ນີ້ ເຮົາກໍຕໍ່ເອົາ ຕໍ່ສູດນີ້ບໍ ແຖວໆນີ້ກໍໄດ້. ອັນນີ້ຍົກຕົວຢ່າງເນາະ ສົມມຸດເຮົາມີບັນຫາເລື່ອງຈໍຂາວນີ້ ກົດແວ່ນຂະຫຍາຍນີ້ ມັນຈະຊູມອອກມາຄືນ. ອັນນີ້ວຽກຕໍ່ໄປເນາະ ເຮົາກໍຈະມາເວົ້າເລື່ອງການໃສ່ສີ ສີພື້ນ. ສີພື້ນກໍຄືໃຫ້ປິດໂຕຊັ້ນທີສອງ ແລ້ວປິດໂຕຊັ້ນທີສອງ ເຮົາກໍໃສ່ສີເນາະ ກົດຕົວ B ຄືເກົ່າ ອັນເດ້. ແຕ່ວ່າເນາະ ເວລາເຮົາກົດຕົວ B ນີ້ ເຮົາຈະເທແບບທຳມະດາ. ຍົກຕົວຢ່າງເນາະ ກົດຕົວ B ເລືອກສີຢູ່ນີ້ ຖ່າຍມາ ກໍຈະມີຫຼາຍເນາະ. ສົມມຸດເຮົາເລືອກເອົາ ນີ້ລອງເບິ່ງ ເດ້ ມັນກໍຈະເປັນແບບນີ້ເນາະ. ແຕ່ວ່າເນື່ອງຈາກແບບເຮືອນນີ້ມັນຈະມີສີກັນເປື້ອນ ເຮົາກໍຕ້ອງໄດ້ກົດຕົວ P ຍົກ Control ຂຽນ 0.2 ລຶບຕົວນີ້ອອກ ກໍຈະໄດ້ສີກັນເປື້ອນພ້ອມເນາະ. ເວລາເຮົາກົດຕົວ P Control ຕ້ອງໄດ້ລຶບພວກນີ້ອອກ ຈະໄວກວ່າເນາະ. ເວລາເຮົາເທສີແລ້ວ P Control 0.2 ກໍລຶບຕົວເທິງໆອອກ. ອະນາໄມໜ້ອຍໜຶ່ງເນາະ ກໍປະມານນີ້ເນາະ. ອັນນີ້ວິທີການເທສີກັນເປື້ອນໄປພ້ອມ ຍັງຕ້ອງໄດ້ເຊັກອະນາໄມພ້ອມ. ຍົກຕົວຢ່າງຕົວນີ້ເນາະ ເຮົາກໍເທຄືເກົ່າ B P Control 0.2 ຄວາມສູງ